ສະບາຍດີທຸກຄົນ, ຍິນດີຕ້ອນຮັບເຂົ້າສູ່ຊ່ອງສາວລາວສະໃພ້ອີສານ ຈັງຫວັດສະກົນນະຄອນ ອຳເພີສອງດາວເນາະທຸກຄົນ. ມື້ນີ້ມາພົບເຈີກັນໃນວັນທີ 17 ເມສາຍົນ ໂອ້ຍ ແມງກະຫຼາຍວ່າຊັ້ນ 17 ເມສາຍົນ 2568 ເນາະທຸກຄົນ. ມື້ນີ້ກັບມາສູ່ພາວະເກົ່າເນາະທຸກຄົນ, ກັບມາສູ່ພາວະປົກກະຕິ. ມື້ວານນີ້ກະໄຫຼໄປແລ້ວເນາະ, ມື້ນີ້ຕ້ອງກັບມາພາວະປົກກະຕິແລ້ວເນາະ. ເພາະວ່າຕອນນີ້ສາວລາວກະເອົາລູກໆຂອງສາວລາວນີ້ແຫຼະມາກິນຫຍ້າເລັມຫຍ້າ. ໂອ້ຍ ແມງອີ່ຫຍັງເນາະ ມາຕອມຕາຄົນນີ້ ຕອມໜ້າຕອມຕາ. ມາກິນຢູ່ປ່າຢາງເຂົາເຈົ້ານີ້ແຫຼະເນາະ, ຄືປ່າຢາງກະບໍ່ໄກຈາກກັນເນາະທຸກຄົນ, ເພາະວ່າຈະເປັນປ່າຢາງທີ່ຕິດກັບປ່າຢາງຂອງປູ່ກັບຍ່າເນາະ. ຢູ່ນີ້ແຫຼະ ຢູ່ນຳກັນບໍ່ໄກ, ກະເລີຍເອົາມາລ່າມເບິ່ງ ເຫັນຫຍ້າຂຽວງາມຫຼາຍ ກະເລີຍເອົາມາເລັມໃຫ້ເພິ່ນແດ່ເນາະ. ຕ່າງອັນເສຍຫຍ້າປ່າຢາງໃຫ້ເພິ່ນນຳ, ຄວາຍເຈົ້າຂອງກະອີ່ມນຳເນາະ, ໄດ້ປະໂຫຍດກັນລະກັນທັງສອງຝ່າຍເນາະ. ເພາະວ່າຕອນນີ້ເນາະ ໝ່ອງທີ່ສາວລາວເອົາໄປລ່າມຢູ່ເທິງພຸ້ນ ເຂົາເຈົ້າກະເລີ່ມໄຖແລ້ວເນາະ, ໄຖມື້ນີ້ແຫຼະ. ສາວລາວເອົາໄປແຕ່ເຊົ້າ ກະເລີຍ ຊ່ວງ 2 ໂມງເຊົ້າ ບອກໃຫ້ລູກໄປຂ້ຽນຄວາຍເນາະທຸກຄົນ, ເພາະວ່າຊ່ວງນີ້ມັນອາກາດກະແດດຮ້ອນແຮງ, ແດດແຕ່ເຊົ້າເນາະ 6 ໂມງກະແດດຮ້ອນແລ້ວເນາະ. ໄປຂ້ຽນຕອນທ່ຽງ ເອີຍ ຕອນ 8 ໂມງເຊົ້າ ລູກກະວ່າເພິ່ນໄຖແລ້ວເດີແມ່ວ່າຊັ້ນ, ເພິ່ນເລີ່ມໄຖຕັ້ງແຕ່ໄຮ່ທີ່ຄວາຍເຮົາຢູ່ນັ້ນແຫຼະວ່າຊັ້ນ. ກະເລີຍພາກັນແລ່ນຂຶ້ນໄປເອົານ້ອງຄວາຍລົງມານີ້ເນາະ. ເພິ່ນເລີ່ມໄຖໄປແລ້ວ, ເລີ່ມຈະໄດ້ຫາລ່າມໃຫ້ມັນເລັມນຳປ່າຢາງແລ້ວເນາະ. ດຽວຈັ່ງໃດສາວລາວຈະໄດ້ກັບກ້ອງໃຫ້ເບິ່ງເນາະທຸກຄົນ. ຫຍ້າກະຂຽວກະງາມເນາະ. ໃໝ່ ເບິ່ງຫຍ້າດູທຸກຄົນ ເປັນຕາສະອອນ, ຫຍ້າງາມ ງາມຫຼາຍວ່າຊັ້ນເນາະ. ຫັ້ນນະ ປາດໂທ້ ເບິ່ງນ້ອງຂວັນດູ ປາດ ຫຍ້າເປັນຕາສະອອນອີ່ຫຼີ. ນ້ອງຂວັນຢູ່ກາງເລີຍວ່າ ຊ້ຳຊິກິນ ຕົ້ນໃດແຊບກະກິນເລີຍເດີຂວັນເອີຍ, ຊິມໄປ ຊິມໄປເລື້ອຍໆ, ຕົ້ນໃດແຊບ ຕົ້ນໃດກິນດີກະກິນເລີຍເນາະ. ຕັ້ງແຕ່ມື້ນີ້ເປັນຕົ້ນໄປກະຊິໄດ້ຢູ່ແຕ່ກັບນ້ອງຄວາຍນີ້ແຫຼະເນາະທຸກຄົນ. ສາວລາວກັບເບົາກຸ້ງກະກຳລັງສັ່ງເຫຼັກສັ່ງຫຍັງເນາະ ຊິມາເຮັດຄອກຄວາຍແລ້ວເນາະ. ດຽວຈັກໜ້ອຍສາວລາວຈະພາຍ່າງລົງໄປເບິ່ງ. ກະໃຫ້ປູ່ເຈົ້າຂອງນັ້ນແຫຼະເປັນຄົນເຮັດເນາະ, ເພິ່ນເປັນຊ່າງ ເພິ່ນເຮັດເປັນເນາະ, ກະເລີຍວ່າຈະໃຫ້ເພິ່ນເຮັດ. ເມື່ອກີ້ເພິ່ນກະມາວັດເບິ່ງແລ້ວເນາະ, ມາແທກເບິ່ງ ແລ້ວກະຈະປະມານວ່າຊິຊື້ເຫຼັກຈັກເສັ້ນຈັກເສັ້ນເນາະທຸກຄົນ, ຈະໄດ້ໃຊ້ຈັກເສັ້ນ ເບິດໄປເທົ່າໃດເນາະ, ສັງກະສີນັ້ນນີ້ຊິເບິດຈັກແຜ່ນ ປະມານນີ້ເນາະ. ເພາະວ່າເບົາກຸ້ງວ່າຈະເຮັດປະມານ 6 ເມັດນີ້ແຫຼະ 6 ເມັດເນາະ. ດຽວຈັ່ງພາໄປເບິ່ງເນາະ. ໜ້າກິນ ໂອ້ຍ ກິນເກັ່ງແລ້ວເດີ ນ້ອງຂວັນຂອງເຮົາ ກິນເກັ່ງແລ້ວເດີ. ໃຫຍ່ຂຶ້ນໄປໜ້າແລ້ວ ແຮ່ງໃຫຍ່ແຮ່ງງາມ ແຮ່ງໃຫຍ່ແຮ່ງງາມ ງາມກວ່າປີໃໝ່ອີກ ງາມກວ່າແມ່ມັນອີກເນາະ. ພຸ້ນນະ ເລາະກິນ ເອົາ ກິນໃຫ້ສົມໃຈ ເພາະວ່າເອົາເຂົ້າຮົ່ມຕັ້ງແຕ່ 4 ໂມງເຊົ້າ ເພາະວ່າແດດຮ້ອນເນາະ. ໄຮ່ນາກະໄປລ່າມບໍ່ໄດ້ ເຂົາເຈົ້າເລີ່ມໄຖນາເນາະ. ກະເລີຍເອົາມາໄວ້ຮົ່ມຢາງ ຮົ່ມຢາງ. ບາດນີ້ວ່າຊິອອກມາ ລູກຊາຍກະນອນ ບາດນີ້ນອນຫຼັບ ຊົ່ວຊິຕື່ນກະບ່າຍ 3 ບ່າຍ 3 ຊົ່ວຊິອາບນ້ຳກິນເຂົ້າແລ້ວກະ 4 ໂມງແລງ ຈຶ່ງໄດ້ມາປ່ອຍ ພາກັນກິນບາດນີ້ເນາະ. ດຽວຈະໄດ້ກ່ຽວຫຍ້າຢູ່ທາງຂ້າງເຮືອນນັ້ນແຫຼະໃຫ້ກິນ. ນ້ອງຂວັນ ນີ້ ໄດ້ເຫັນການຈະເລີນເຕີບໂຕ ການພັດທະນາ ຈະເລີນເຕີບໂຕຂອງສັດລ້ຽງເຈົ້າຂອງກະມີຄວາມສຸກເນາະ. ໄດ້ເຫັນມັນໃຫຍ່ໄປໜ້າເນາະ ວ່າມັນຊິເປັນຈັ່ງໃດ ວ່າຖ້າໃຫຍ່ກວ່ານີ້ມັນຊິງາມສ່ຳໃດເນາະ ຊິເປັນຈັ່ງໃດ ເຮົາກະ ນັ້ນແຫຼະ ຢາກເຫັນເນາະ. ມັນກະພູມໃຈຢູ່ເດ້ ລ້ຽງເຫັນມັນໃຫຍ່ ເຫັນມັນອອກແມ່ແຜ່ລູກ ເຫັນມັນໃຫຍ່ກະພູມໃຈ ດີໃຈເນາະ. ຊັບສົມບັດ ເຖິງແມ້ວ່າຈະຕອນນີ້ຄວາຍຈະບໍ່ແພງເນາະ ແຕ່ວ່າເຮົາກະແພງມັນຄືເກົ່າ. ລາຄາມັນບໍ່ແພງ ແຕ່ວ່າເຮົາແພງມັນເນາະ ແພງຄວາຍຂອງເຮົາເນາະ. ພຸ້ນແມ່ນາງຢູ່ພຸ້ນ ແມ່ນາງ ຮະ. ນັ້ນ ມຸງຫຼັງຄາແດງໆນັ້ນແຫຼະ ກະເປັນຖຽງນາຂອງປູ່ກັບຍ່າ ແລ້ວທາງລ່າງນັ້ນກະແມ່ນຄອກເພິ່ນເນາະ. ກະຂຶ້ນມານີ້ໜ້ອຍໜຶ່ງເນາະ ກະມາເລັມຢູ່ນີ້. ດີທີ່ປ່າຢາງເພິ່ນມີຫຍ້າຫຼາຍ. ປ່າຢາງປູ່ກັບຍ່າຝັ່ງພຸ້ນກະຫຼາຍຄືກັນເນາະ. ດຽວສາວລາວຈະທະຍອຍປ່ອຍມັນເລັມໄປເທື່ອລະປ່າລະປ່າເນາະ. ຊົ່ວຊິຮອດລະດູຝົນກະພໍໄດ້ເລັມຢູ່ມັ້ງ. ຮອດລະດູຝົນເຮົາກະຊິເຮັດການປູກຫຍ້າປູກຍຸງເນາະ. ນັ້ນ ລູກຊາຍກະມານຳມື້ນີ້ ແຕ່ວ່າເພິ່ນເຝົ້ານ້ຳ ເພິ່ນເປີດນ້ຳໃສ່ບໍ່ໃຫ້ ເອົາໄວ້ໃຫ້ນ້ອງຄວາຍກິນຍາມຊິລົງໄປເນາະ. ກະເລີຍເຝົ້າຢ້ານລືມ ລືມລະນ້ຳມັນຊິລົ້ນເນາະ. ເພາະວ່າໃສ່ໄດ ເຮົາໄດລົງ ຄັນເຮົາບໍ່ເຝົ້າມັນ ເຮົາກະລືມເດ້ບາດນີ້ ໄດເພິ່ນຊິໄໝ້ ໄດປູ່ກັບຍ່າຊິໄໝ້ເອົາເນາະ. ດຽວຈັກໜ້ອຍຊິພາລົງໄປເບິ່ງໝ່ອງຊິເຮັດຄອກເນາະ. ທຸກຄົນ ເອົາເສົາມາແລ້ວເປັນທີ່ຮຽບຮ້ອຍ ເສົາຈັກຕົ້ນ ສອງ ສີ່ ຫົກ ແປດ ເສົາເກົ້າຕົ້ນເນາະ ແຕ່ວ່າບ່າວກຸ້ງຈະໃຊ້ແຄ່ຫົກຕົ້ນເນາະ ໃຊ້ຫົກຕົ້ນນີ້ແຫຼະ. ນີ້ ເພິ່ນມາເບິ່ງແລ້ວວ່າຊິເຮັດໄວໆນີ້ແຫຼະ ກຳລັງສັ່ງເຫຼັກມາເນາະ ສັ່ງເຫຼັກສັ່ງຫຍັງມາ ນັ້ນ ເພິ່ນມາວັດແລ້ວ ປັກ ເອົາໄມ້ປັກໄມ້ຫຍັງໝາຍໄວ້ເນາະ ເຮັດຢູ່ນີ້ແຫຼະ. ເບິ່ງເຟືອງ ເຟືອງກະເນົ່າຄານີ້ແຫຼະທຸກຄົນ. ນ້ອງຄວາຍບໍ່ກິນແລ້ວ ວ່າຊິເອົາ ຍາມຫັ້ນໄດ້ລ້ຽງປາ ກະຊິເອົາໂຍນລົງບໍ່ປາເນາະ ໃຫ້ມັນເນົ່າ ແລ້ວໃຫ້ໄດ້ເປັນອາຫານປາເນາະ. ໃຫ້ໂຕໜຶ່ງກິນບໍ່ໄດ້ ໂຕໜຶ່ງບໍ່ກິນກະຍັງໂຕໜຶ່ງ ຄວາຍກິນບໍ່ໄດ້ກະຍັງປາເນາະ. ສ່ຳນີ້ເນາະ ດຽວມື້ໃດເຮັດ ສາວລາວຈະມາອັບເດດໃຫ້ເບິ່ງອີກເລື້ອຍໆ. ໄປເບິ່ງຄວາຍນຳກັນ. ທຸກຄົນ ຕອນນີ້ກະເວລາ 5 ໂມງແລງແລ້ວເນາະ 5 ໂມງ 5 ໂມງເທົ່າໃດເນາະ 5 ໂມງ 49 ນາທີແລ້ວທຸກຄົນ. ອີກບໍ່ກີ່ນາທີກະຈະພານ້ອງຄວາຍເຂົ້າເມືອແລ້ວເນາະ ເພາະວ່າ 6 ໂມງມັນກະຊິຄ່ຳຊິມືດແລ້ວ. ເບິ່ງ ຍັງເລັມຢູ່ເນາະ ເບິ່ງຄົນ ຊຸມທາງລ່າງ ໃສລະ ພຸ້ນ ພຸ້ນ ຢູ່ທາງພຸ້ນເນາະ. ຫຍ້າກະຂຽວງາມທຸກຄົນ ສະອອນ ຊິໃຫ້ເບິ່ງພຸງແມ່ນາງ ເບິ່ງພຸງແມ່ນາງເດີ ອີ່ມວ່າຊັ້ນ ເບິ່ງພຸ້ນເດ້ ບີບບໍ່ບຸ້ມເລີຍເນາະທຸກຄົນ. ມື້ແລກເນາະທຸກຄົນ ກະຕ້ອງລ້ຽງໃຫ້ມັນດີໆແດ່ ໃຫ້ຄວາຍອີ່ມແດ່ ມື້ສອງມື້ສາມຈັ່ງຄ່ອຍລົດປະລິມານລົງເນາະ ເພາະວ່າຫຍ້າມັນກະຊິຢາກເບິດເນາະ. ພຸ້ນ ສາມໂຕກິນຢູ່ພຸ້ນເນາະ. ໄປ ລົງໄປ ລົງເມືອບາດນີ້ເນາະ ຊິພາລົງເມືອເຂົ້າຄອກແລ້ວ. ລູກຊາຍກະບໍ່ມາຊ່ອຍເລີຍ ລອຍຫຼັບວ່າຊັ້ນ ນອນຫຼັບວ່າຊັ້ນ ນອນຕັ້ງແຕ່ບ່າຍ ບ່າຍໂມງຮອດບ່າຍ 3 ຮອດບ່າຍ 2 ກວ່າຈະບ່າຍ 3 ມານີ້ຍັງມານອນຫຼັບອີກຢູ່. ໂອ້ຍ ລູກເທວະດາອີ່ຫຼີວ່າ. ກະເລີຍບອກລູກວ່າໃຫ້ເອົາເຂົ້າໂພດຢາຍໃສ່ເນາະ ໃຫ້ເອົາເຂົ້າໂພດໝັກຢາຍໃສ່ອັນນັ້ນ ຢາຍໃສ່ຮາງໃຫ້ມັນກິນ. ຊິເອົາລົງໄປກິນນ້ຳ ບອກໃຫ້ປ່ອຍນ້ຳໃສ່ອ່າງນຳເນາະ. ນອນແຊບ ນອນຄັກອີ່ຫຼີ ນອນໝົດມື້ໝົດເວັນ. ອາກາດກະຮ້ອນຊະເຫຼືອເກີນເນາະ ຢາກໄປອາບແຊ່ນ້ຳອີກເດ້ ບໍ່ມີຄົນພາໄປ. ບາດນີ້ບ່າວກຸ້ງກໍໄປເຮັດງານແລ້ວເນາະ. ມື້ນີ້ມື້ແລກເພິ່ນໄດ້ສອງຖ້ຽວລະ ເພິ່ນວ່າດອກວ່າ. ໄປ ເຂົ້າເມືອນຳກັນ ເຂົ້າຄອກ ເຂົ້າຄອກ. ໂຕພຸ້ນເມືອແລ້ວນະ ນາງມະລິເມືອແລ້ວ ເມືອກ່ອນໝູ່ນາງມະລິ. ຟ້າວແຮງເດ້ ຄັນເລື່ອງເມືອ ຟ້າວຄັກຟ້າວແນ່. ໄປ ເຂົ້າເມືອນຳກັນ. ທຸກຄົນ ຕອນນີ້ສາວລາວກໍເອົາເດັກໆເຂົ້າຄອກແລ້ວເປັນທີ່ລຽບຮ້ອຍ ໃນເວລາ 6 ໂມງ 5 ນາທີເນາະ. ນັ້ນ ໂຕໃດກໍອີ່ມ ອີ່ມຄັກອີ່ມແນ່ ແລ້ວກໍເອົາໃຫ້ເຂົ້າໂພດໝັກເນາະທຸກຄົນ. ເຂົ້າຄອກແລ້ວເປັນທີ່ລຽບຮ້ອຍ. ນັ້ນ ລູກຊາຍເທວະດາ ນອນທັງເວັນທັງຄືນ. ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ. ສະບາຍດີ.